ບາຍດີ ສະບາຍດີ. ໂອ້ ບິກບຶ້ມອີ່ຫຼີ. ສ່ຳບໍ່ຍາວບໍ່? ຮະ? ສ່ຳບໍ່? ມັນກໍສ່ຳຢູ່ ແຕ່ໄອ້ກ້າມເນາະ ກ້າມແກ້ມລາວນີ້ ບໍ່ ບາດດຽວລົງໂລດເບິ່ງຊົງ. ແລະ ຄິດວ່າຊິມາຢູ່ພີ້ເລີຍເນາະ. ໂດຍ ປັກຫຼັກປັກຖານຢູ່ນຳກັນພີ້ເລີຍ. ເຈົ້າກະຮັບຮູ້ມາກ່ອນວ່າລາວເຄີຍມີຄອບຄົວ ມີລູກຄົນໜຶ່ງເນາະ. ລາວກໍບໍ່ຕົວະ ໂດຍ ໂດຍ ໂດຍ. ລາວກໍຖາມເຮົາວ່າເຈົ້າເຄີຍມີຄອບຄົວບໍ່? ໂດຍ. ເຄີຍມີ ເຮົາກໍບໍ່ໄດ້ຕົວະ. ແລ້ວລາວກໍວ່າຂ້ອຍມີລູກຕິດຜູ້ໜຶ່ງ ຜູ້ໜຶ່ງລະຢູ່ນຳພໍ່ນຳແມ່ພຸ້ນ ຜູ້ໜຶ່ງລະຢູ່ນຳຂ້ອຍ ເຈົ້າບໍ່ລັງກຽດບໍ່? ເພິ່ນຖາມ. ໂດຍ ໂດຍ. ບໍ່ ໂດຍ ບໍ່ລັງກຽດດອກ ວ່າຂ້ອຍກັບພໍ່ຮ້າງຄືກັນ. ໂດຍ ໂດຍ. ລູກເຈົ້າກໍຄືລູກຂ້ອຍຫັ້ນແຫຼະ. ຖາມ ໂດຍ ໜ້ອຍໜຶ່ງ ມັກໝ່ອງໃດຂອງລາວ? ຢ່າວ່າຊັ້ນວ່າຊີ້ເດີ. ມັກໝົດທຸກບ່ອນ ທັງນັ້ນຈຶ່ງວ່າມັກ ມັກເບິດທຸກຢ່າງ. ຕາມຄຸຍກັນນິໄສໃຈຄໍກໍຖືວ່າໄປກັນໄດ້ເນາະ. ໂດຍ. ເຈົ້າເດ້ຊັ້ນນະ ມັກໝ່ອງໃດຂອງລາວບັດນີ້? ມັກຄົນບໍ່ຕົວະ. ມັກຄົນບໍ່ຂີ້ຕົວະ. ລາວຖາມເຮົາ ເຮົາບໍ່ຕົວະຈັກເທື່ອ ຕອບຕາມຄວາມ ເຈົ້າຮູ້ໄດ້ຈັ່ງໃດວ່າລາວບໍ່ຕົວະເຈົ້າ? ເອົາ ຜູ້ສາວເພິ່ນແຊັດ. ໄປພີ່ນ້ອງ ມາທັກທາຍສະບາຍດີ ສະບາຍດີ ແລະ ສະຫວັດດີ ຍາມບັນຍາກາດຕອນແລງໆເດີພີ່ນ້ອງເດີເນາະ. ພໍດີບ່າວລີພີ່ນ້ອງເອີຍ ເຂົ້າມາບ້ານດົງໝາກຢາງກ່ອນເນາະ. ພໍດີບ່າວລີມີເງິນຮັບຜິດຊອບຢູ່ ຊິເຮັດວັດໃຫ້ເພິ່ນນີ້ແຫຼະ. ຮອບກ່ອນກໍບ່າວລີຊື້ປູນກັບບລັອກມາ ແລ້ວບັດນີ້ລະປູນກັບບລັອກບ່າວລີມັນຍັງເຫຼືອຢູ່ ບໍ່ແມ່ນປູນກັບບລັອກເຫຼືອ ໃຫ້ເພິ່ນເຮັດແລ້ວແລ້ວເດ້. ຕັ້ງແຕ່ຊື້ມາໃຫ້ແລ້ວກໍບໍ່ໄດ້ເຂົ້າມາເບິ່ງເລີຍຫັ້ນເດ້ພີ່ນ້ອງ. ໂອ້ ແລ້ວແລ້ວເນາະ ບັນໄດເຮົາ ແລະ ເງິນບ່າວລີມັນຍັງເຫຼືອຢູ່ 1,200,000 ກີບເນາະ. ແລ້ວກໍເລີຍຊິເຂົ້າມາເບິ່ງກ່ອນ ກັບຊິຖືໂອກາດມາຢ້ຽມມາຢາມທາງພໍ່ບັກຫຳກ່ອນ ຫຼືວ່າແຟນໃໝ່ສາວແຕວຫັ້ນແຫຼະ. ເຫັນເພິ່ນ ທີມງານເພິ່ນມາຖ່າຍກັນ ອຶກກະທຶກນຶກນອງຢູ່ ວ່າລາວມາຢູ່ນຳກັນແລ້ວວ່າຊັ້ນ. ໂອ້ຍ ເປັນຈັ່ງໃດເນາະ ຜູ້ໜ້າຈົນຊີດ. ດຽວໄປລົງໄປຊິແຊວລາວກ່ອນ. ໂດຍ ສະບາຍດີ. ໂດຍ ມາກັບນ້ອງນິວມື້ນີ້ພີ່ນ້ອງເອີຍ ຂີ່ລົດນ້ອງນິວມາ. ໂດຍ ພໍດີໄປເຫັນກັນຢູ່ເຮືອນນ້ອງໃບເຕີຍຫັ້ນແຫຼະ ກະພໍດີບ່າວລີຊິເອົາລົດບ່າວລີເຂົ້າລ້າງ ກະເລີຍຊວນນ້ອງນິວມາ ເອົາລົດນ້ອງນິວມາຂີ່ມານຳກັນມື້ນີ້. ບ່າວລີເອົາລົດໄປປະໄວ້ຮ້ານເນາະ. ໄປ ດຽວລົງໄປຫາເພິ່ນກ່ອນພີ່ນ້ອງເອີຍ. ເປັນຈັ່ງໃດ? ໂອ້ ເປັນສີຊົມພູເບິດແລ້ວເຮືອນນີ້ເນາະ. ໄດ້ນອນຢູ່ບໍ່ເນາະຄືນນີ້ເນາະ? ໂຢ ໂອ້ຍ ຈັກເປັນຫຍັງແລ້ວ ເຂົ້າໄມ້ປາມັນໂຢ ພີ່ນ້ອງເອີຍ. ຈັກ ຄືນແລກຊ້ຳເນາະ. ບໍ່ແມ່ນໄດ໋ ສອງສາມຄືນແລ້ວໃດ໋. ສອງບໍ່? ແມ່ນ ແຕ່ນີ້ ໄປໆ ລົງໄປເບິ່ງກ່ອນພີ່ນ້ອງເອີຍ. ໄປພີ່ນ້ອງເອີຍ ມາກັບລົດນ້ອງເພິ່ນ ໂອ້ຍ ຊິ່ງຄັກພີ່ນ້ອງ ແປັບດຽວຮອດ 1291 ເນາະ. ຄ້າຍກັນເນາະ. ແຕ່ວ່າຂອງບ່າວລີຫັ້ນ ແມ່ນ ຄັນວ່າເອົາແປດມາໃສ່ໂຕນີ້ແຫຼະ ອັນດຽວກັນເລີຍ. ອັນນີ້ກໍອັນດຽວກັນເດ້ ແມ່ນ ອັນດຽວກັນເລີຍ ສະຫວັນນະເຂດ ຕ່າງແຕ່ເລກໜຶ່ງ. ແມ່ນ ໄປໆໆ ດຽວເຂົ້າໄປຫາເພິ່ນກ່ອນ ຢູ່ບໍ່ເດ້? ໂອ້ ໂຕໆ ໄປ ວັດວາກໍບໍ່ມີໃຜຢູ່ພີ່ນ້ອງ. ດຽວໃຫ້ລູກສາວແຕວເພິ່ນໃສ່ສົ່ງກ່ອນ ທີ່ນີ້ບໍ່ເຫັນໃສ່ສົ່ງ. ແຕ່ວ່າບັນໄດຫັ້ນແລ້ວແລ້ວ ບ່າວລີເອົາບລັອກ ເອົາຫີນ ເອົາຊາຍມາມອບໃຫ້ຕອນນະ ເຮັດແລ້ວແລ້ວ. ບໍ່ຢູ່ແລ້ວບໍ່? ກໍຈັ່ງວ່າ ຄືຊິເພິ່ນຄືຊິຢູ່ວັດຢູ່ ແຕ່ວ່າກໍໄປຖວາຍບອກເພິ່ນແລ້ວແຫຼະ. ແຕ່ວ່າຊ່າງນີ້ຊິໄປດຳນາເບິດແລ້ວ ເບິ່ງຊົງນີ້ ວ່າຍາມໄຮ່ຍາມນາເດ້ພີ່ນ້ອງເອີຍ. ໝາກອັນນີ້ເຮົາກໍຍັງຢູ່ເນາະ. ໂອ້ ຢາກເດ້ ຊິຫວານເນາະບັດນີ້ເນາະ. ສົ້ມ ສົ້ມບໍ່? ຈັກແລ້ວມັນຫ່ວງ ມັນຊິຫວານຈັກແລ້ວບາດນີ້. ມັນໄດ້ມາມ້ຽນກິນກ່ອນເນາະ. ຄັກໄດ໋ນີ້ ເອົາບໍ່ ມັນເມືອນີ້ ປີນເລີຍບໍ່? ເບິ່ງກັບພວກຈະແມ່ນຄືກັນ. ບໍ່ມີໃຜສູ້ອ້າຍໄດ້ດອກແຖວນີ້. ໄປ ເຂົ້າໄປຫາລາວນຳກັນພີ່ນ້ອງເອີຍ. ແລ້ວລະບໍ່? ໂດຍໆ ຂອບໃຈ ຂອບໃຈ. ປະຕູຜ້າຂີ້ລິ້ວຫໍ່ທອງ ໄປທາງໃດ? ໂຕ ແມ່ນ ສວນຢູ່ໜ້າບ້ານໜ້າຊ່ອງເລີຍ ອັນນີ້ກໍໄດ້ ນ້ອງເນາະ. ນີ້ໝາກໂມເພິ່ນນີ້. ໂອ້ ໃສ່ຕູ້ກິນບໍ່ໝູນີ້ ຮະ ໂຢ ໜຶ້ງເອົານີ້ແຫຼະ ບໍ່ສຸກກໍໄດ້. ໜຶ້ງເອົາ ໜຶ້ງເອົາ. ໄປໃສລະ ໄປໃສ? ຍັງເຜົາຖ່ານຢູ່ບໍ່? ໂດຍໆ ພີ່ມາພີ່ກໍໄດ້ນ້ອງມາ ດຽວມານັ່ງຖ້າເພິ່ນກ່ອນ. ຄືຊິຄົນຫາກໍຊິອອກເມືອເບິ່ງຊົງນີ້. ແບບຊີ້ຈັ່ງວ່າຜູ້ຊາຍຢູ່ ພີ່ນ້ອງ ເຮັດໂຮງອັນນີ້ ແມ່ນ ກອກໄວ້ຄັກແນ່. ເຂີນກັນບໍ່ຈັກດອກນີ້ ເຂີນກັນແລ້ວຫາແນວເຮັດ ຫາແນວເຄຍບໍ່? ພີ່ນ້ອງເອີຍ ໃສ ຢູ່ໃສ ບໍ່ຢູ່ຊ້ຳບໍ່ຈັກ. ແຕ໋ວເອີຍ ມາຫາແດ່. ຕັ້ງໃຈສົ່ງໃຫ້ລູກບໍ່? ໄປເບິ່ງສວນລາວກ່ອນບໍ່? ຮະ? ຄືວ່າຊິໄຄຫຼາຍແທ້. ບໍ່ເບິ່ງລະ ເຫັນແລ້ວ. ຖ້າເພິ່ນມາກ່ອນ ຢາກເບິ່ງແຕ່ຄູ່ຄອງລາວນະ ດຽວນີ້ບໍ່ໄດ້ເບິ່ງແນວອື່ນ. ບໍ່ຢູ່ຊ້ຳເບິ່ງຊົງ. ພີ່ນ້ອງ ຂອງໃຜນີ້? ໂຕ ຜູ້ສາວຊ່ຳນ້ອຍ. ໂດຍ. ໂອ້ຍ ແມ່ນເນາະ. ໄດ້ແຫຼະເນາະ. ສະບາຍດີ. ເອີຍ ໜ້າຄືຊີດໆ. ຂໍໂທດນຳເດີເດີ. ຫາກະຕາເຄື່ອງແລ້ວ. ນອນບໍ່ຄືນ ໄດ້ນອນບໍ່? ນ້ອງນິວກໍເວົ້າຄັກອີ່ຫຼີນີ້. ບໍ່ ເວົ້າພໍໄດ້ຫົວ ໄດ້ຫົວຫັ້ນນະອ້າຍ. ບໍ່ເວົ້າກໍບໍ່ໄດ້ຫົວເນາະ. ເຈົ້າຖາມລາວວ່າຈັ່ງໃດເກາະ? ຖາມວ່າຈັ່ງໃດເກາະ? ໄດ້ນອນຢູ່ບໍ່? ໄດ້ນອນຢູ່ບໍ່? ເຈົ້າຕອບລາວ. ນອນ. ນອນແຕ່ບໍ່ຫຼັບ. ດຽວເຂີນກັນເນາະອ້າຍ. ໃສ ຢູ່ໃສນະ? ຢູ່ໃນພຸ້ນ. ຮະ? ຢູ່ໃນພຸ້ນ. ໃຫ້ຮ້ອງມານີ້ກວ່າ ເຫັນວ່າ ກຳລັງຊິມາ. ຮຽກວ່າເຂີນກັນເນາະອ້າຍ. ໂຢ ຫຼືວ່າ ເຫັນແຕ່ທີມງານເພິ່ນມາຫາແຊວແຊວ ພີ່ນ້ອງເອີຍ. ລີກໍມີເວລາກໍເລີຍ ເອົາມາທັກທາຍສະບາຍດີລາວກ່ອນ ເປັນຈັ່ງໃດເນາະ. ວ່າຊິຈອງໄວ້ຈັກ 4-5 ປີ. ຮະ? ຢ້ານເຂົາເອົາໄປກ່ອນ. ອັນນີ້ໃໝ່. ແມ່ນ. ວ່າຊິຈອງລາວຫັ້ນໄວ້ຈັກ 4-5 ປີ. ໂດຍ. ແຕ່ອົດບໍ່ລົນທົນບໍ່ໄຫວບາດນີ້. ຢ້ານເຂົາໄປກ່ອນ. ຢ້ານຄົນອື່ນຊຸດໄປກ່ອນ. ຍອມກ່ອນເລີຍ. ສະບາຍດີ ສະບາຍດີ. ໂອ້ ບິກບຶ້ມອີ່ຫຼີ. ສ່ຳບໍ່ຍາວບໍ່? ຮະ? ສ່ຳບໍ່? ມັນກໍສ່ຳຢູ່ ແຕ່ໄອ້ ກ້າມເນາະ ກ້າມແກ້ມລາວນີ້ ພໍບາດດຽວລົງໂລດເບິ່ງຊົງ. ໂດຍ ໂດຍ ໂດຍ. ຜູ້ໃດຫຼິ້ນດິນຊາຍ? ບັກຫຳບໍ່? ໂດຍ. ຫາຕັ້ງແຕ່ມ້ຽນ ຫາຕັ້ງແຕ່ຕອນສາຍຄື ເຈົ້າບໍ່ເຮັດອັນນີ້? ໂດຍ. ມັນກໍຄືແຫຼະ ຜູ້ຊາຍຢູ່ ມັນກໍຕ້ອງແບບນີ້ພີ່ນ້ອງເອີຍ. ວ່າຊິເຮັດປະຕູກອນໃສ່ ພໍໄດ້ໄຂເຂົ້າໄຂອອກ. ຈະມາພີ້ກໍໄດ້ເນາະ ອັນກ້ອງເຮົາ. ປະຕູເຮືອນນີ້ບໍ່? ມືດໜ້ອຍເນາະ. ຮະ? ມືດເນາະ. ໄດ້ບໍ່? ໄດ້ຢູ່. ຈ້ຳໜ້າຈໍມັນນະ ໄດ້ຢູ່ບໍ່? ໂອເຄ ພີ່ນ້ອງເອີຍເນາະ. ຈັກມື້ແລ້ວມາຢູ່ນຳກັນ? ສາມມື້ມື້ນີ້ ສາມມື້ ລວມທັງມື້ມາພ້ອມ. ສາມມື້ສາມຄືນບໍ່? ຈັກຄືນ? ສອງ ຄືນ ສອງຄືນ. ບໍ່ໄດ້ຮູ້ຂ່າວ ຮູ້ຂ່າວໄດ໋ ບ່າວລີກໍເຫັນນຳໃຜກໍສົ່ງ ບ່າວໄລ ບ່າວໄລເພິ່ນສົ່ງບອກ ເຫັນວ່າແຟນສາວແຕ໋ວມາແລ້ວເດີວ່າຊັ້ນ ພີ່ນ້ອງເອີຍເນາະ. ມານັ່ງລົດມາແຕ່ໃສ? ມາຕັ້ງແຕ່ບໍລິຄຳໄຊ. ຕັ້ງມານີ້ບໍ່? ຕັ້ງມານີ້ເລີຍ. ໄປເວົ້າໄປອັນນີ້ແບບໃດ? ເປັນຕົກລົງປົງໃຈກັນແບບໃດ? ອັນນີ້ຍັງບໍ່ໄດ້ເບິ່ງຄລິບເບິ່ງຂ່າວໆເລີຍ ບັດນີ້ກໍມາຢູ່ນຳກັນເລີຍບໍ່ ຫຼືວ່າເຮັດແບບໃດ? ເວົ້າກັນຄັກແນ່ແຫຼະ. ຍັງບໍ່ທັນເວົ້າວ່າແລ້ວງານບຸນແລ້ວຈັ່ງຄ່ອຍລົມກັນ. ຊິໃຫ້ຜູ້ໃຫຍ່ທັງປະເຈທັງສອງຝ່າຍ ອົດບໍ່ໄຫວເລີຍມາຢູ່ນຳກັນກ່ອນ. ມັນບໍ່ມີບ່ອນພັກ ກໍເລີຍພັກຢູ່ນຳກັນ. ບໍ່ ຜູ້ນີ້ວ່າຢ້ານຜູ້ສາວທາງອື່ນຍາດໄປກ່ອນ ລາວອົດບໍ່ໄຫວລາວວ່າ. ເອົາກ່ອນເລີຍ. ເອົາກ່ອນເພິ່ນວ່າ ພີ່ນ້ອງເອີຍ. ຍັງບໍ່ໄດ້ໃຫ້ຜູ້ໃຫຍ່ທັງສອງຝ່າຍມາລົມມາຫຍັງກັນເນາະ ຍັງເນາະ. ຍັງ. ພີ່ນ້ອງເອີຍ ມີຕັ້ງແຕ່ວ່າໄປເສຍຫາ ແຕ່ໄປແຈ້ງອັນພວກຄະນະບ້ານກັບອັນ ປກສ. ເຈົ້າ ແລ້ວກໍ ເຈົ້າ ຕຳຫຼວດເຂດ ເຂົາເຈົ້າ ເຈົ້າ ທາງບ້ານນີ້. ເຈົ້າ ກະແຈ້ງເພິ່ນໄວ້ຫັ້ນແຫຼະ ເພາະວ່າເຮົາມາຈາກບ້ານອື່ນເມືອງໄກເດ້ເນາະ ກໍຕ້ອງແຈ້ງເພິ່ນວ່າ ເຮົາມາແບບໃດຈັ່ງໃດ ພີ່ນ້ອງເອີຍ. ກໍນອນຢູ່ນີ້ສອງຄືນເນາະ. ມັນກໍເປັນຕາຢ້ານຍາດຢູ່ ຂ້ອຍເບິ່ງກໍໄດ້ ເບິ່ງລາວກໍເບິ່ງຊົງຜູ້ສາວຊິຫຼາຍຢູ່ດອກ ເບິ່ງຊົງກໍໄດ້. ບໍ່ມີນະ. ໂຍ ບໍ່ຮູ້ແຫຼະເນາະ ບໍ່ໄດ້ຢູ່ນຳເນາະ. ພີ່ນ້ອງເອີຍ ເປັນຈັ່ງໃດ ອັນມາເຫັນຕົວຈິງນະ ຄືກັນຢູ່ບໍ່ກັບໃນໂທລະສັບ ຫຼືວ່າຕົວນີ້ງາມກວ່າບໍ່ ຫຼືວ່າພໍໆກັນ? ເວົ້າບໍ່ໄດ້ ເຮົາກໍໄດ້ ກໍພໍໆກັນແຫຼະກັບໃນຄລິບ. ເພາະວ່າລາວຫັ້ນ ອັນ ເຈົ້າຊື່ຈັ່ງໃດເກາະ? ຊື່ພອນ. ຊື່ພອນ. ໂອ້ ອ້າຍພອນ ພອນຈັກປີລະ? ອາຍຸສ່ຳກັນ. ເທົ່າໃດກໍອາຍຸເຈົ້າ? 31. ເພື່ອນອ້າຍຕຽງ. ແມ່ນແຫຼະເນາະ. ເພາະວ່າມັນສ່ຳກັນກັບບໍ່ຕຽງ ພີ່ນ້ອງ ອາຍຸສ່ຳກັນ. ຍັງບໍ່ທັນມາຢູ່. ຍັງຢູ່ໃສ່ກອງຢູ່. ເຈົ້າເຫັນຄລິບລາວຢູ່ແລກໆນີ້ຢູ່ໃສ? ລາວລະສົ່ງໃຫ້ ລາວສົ່ງໃຫ້ຈັ່ງຂ້ອຍຮູ້. ໂອ້ ລົມກັນກ່ອນແລ້ວບໍ່? ແມ່ນແຫຼະ. ເຈົ້າຄືວ່າ FC ຊະ? FC ສົ່ງໃຫ້ນະຈັ່ງຮູ້ບໍ່? ບໍ່ ຂ້ອຍເວົ້າຂ້ອຍຍົກໂປ້ໄປ. ເພິ່ນກົດທັກມາ. ລາວບໍ່ທັກຫາເຈົ້າກ່ອນ? ໂດຍ. ໄປເຫັນມັກລາວໝ່ອງໃດຈັ່ງໄປເບິ່ງ ຈັ່ງຕັດສິນໃຈສົ່ງໄປ? ເຫັນກ້າມລາວນະ ເບິ່ງຊົງນີ້ບໍ່? ບໍ່ ກໍເຫັນເພິ່ນເອົາຮູບເງິນລົງເຟສ ຂ້ອຍເລີຍກົດຍົກໂປ້ໃຫ້. ເອົາຮູບເງິນລົງເຟສ. ບໍ່ ມື້ນັ້ນເງິນອອກເດ້. ໂດຍ ໂດຍ ໂດຍ. ພໍດີໄດ້ເງິນເທົ່າໃດ? ໄດ້ເງິນ 3 ລ້ານປາຍ ເພາະວ່າເຮັດວຽກສອງວິກ ອັນວິກດຽວ. ເຫັນເງິນລາວຫຼາຍແລ້ວຍົກໄປບາດນີ້. ບໍ່ແມ່ນດອກ ອັນນີ້ບໍ່ແມ່ນ. ຮະ? ບໍ່ແມ່ນ. ແມ່ນ. ເຫັນລາວຫຼໍ່. ບໍ່ແມ່ນດອກ. ແລະອັນນີ້ຢ່າຫາວ່າສໍ້ເດີ ລາວຍົກໄປແລ້ວ ເຈົ້າເຮັດຈັ່ງໃດບາດນີ້? ກະກົດທັກຄືນ. ເຈົ້າຈະຍົກໂປ້ຄືນບໍ່? ແລ້ວໃຜຖາມໃຜກ່ອນຕອນນັ້ນ? ກະລາວລະຖາມ ກະຖາມສະບາຍດີເພິ່ນວ່າ. ເຈົ້າຢູ່ບ້ານໃດ? ຢູ່ທ່າບົກ. ແລ້ວເຈົ້າເດຢູ່ບ້ານໃດ? ຢູ່ບ້ານດົງໝາກຢາງເພິ່ນວ່າ. ຜູ້ນີ້ເປີດສຶກກ່ອນນະ ພີ່ນ້ອງເອີຍ. ກະໂຢ ໂອເຄ ດຽວຄຸຍກັບລາວກ່ອນ. ຜູ້ສາວນີ້ຖາມກ່ອນ ແລ້ວກະຜູ້ນີ້ກະຕອບ ກະຕອບລົມກັນໄປກັນມາ ກະແມ່ນໄດ້ຄຸຍກັນເລີຍບາດນີ້. ຕັ້ງແຕ່ມື້ນັ້ນຮອດມື້ນີ້ຈັກເດືອນຈັກມື້ຄຸຍກັນ? 4 ເດືອນປາຍ 5 ເດືອນ. ຕັ້ງແຕ່ກ່ອນເລີ່ມ. ຊ່ວງເຈົ້າຄຸຍກັນຫັ້ນ ແຖວເຮັດເຮືອນຫຼັງນີ້ຮອດໃສ ເຈົ້າຈື່ບໍ່? ຍັງບໍ່ທັນແລ້ວ. ຍັງຢູ່ຕົວນີ້. ຮອດຂັ້ນຕອນໃດ? ຮອດຂັ້ນຕອນໃດ? ໃກ້ໆຊິຮອດທາສີນີ້ມັ້ງ. ໂອ້ ກໍຖືວ່າໂບກແລ້ວ ຟັງຊົງ. 4 ເດືອນປະມານ. ໂດຍ ໂດຍ ໂດຍ. ຮູ້ຈັກເຮົາຢູ່ຕິ? ຮູ້ຈັກເຮົາຢູ່ຕິ? ໂອ້ ເບົາລີ ເຮົາຕິດຕາມຢູ່. ຮູ້ເຮົາບໍ່ບາດນີ້? ບໍ່ຮູ້. ຕົກກະປ໋ອງເລີຍ. ກະລາວກະໄດ້ເວົ້າຢູ່ ເພາະວ່າເບົາລີຖາມຕັ້ງແຕ່ລາວບໍ່ທັນມາພຸ້ນແຫຼະ ກະໄດ້ມາຄຸຍກັບສາວແຕວ ກະແຊວລາວເລື້ອຍໆຢູ່ດອກ ພີ່ນ້ອງເອີຍ ແນວນັ້ນແນວນີ້ນະ. ກະຍັງຄາມື້ໃດ ເຈົ້າວ່າຊິໄດ້ມາຄຸຍກັນ ຜູ້ໃຫຍ່ເພິ່ນຊິມາຄຸຍກັນ? ເພິ່ນວ່າແລ້ວບຸນນີ້ວ່າຊັ້ນ ແຕ່ວ່າເຮົາກະມາໂຕຄົນດຽວ. ບຸນຢູ່ໃສ? ທາງມີຕັ້ງແຕ່ວ່າໃຫ້ທາງຜູ້ໃຫຍ່ທາງພີ່ເພິ່ນຈັດການເອົາເລີຍ. ບຸນຢູ່ໃສ? ແບບວ່າງານບຸນເດ້ ມີຄົນ ບ້ານສາວແຕວນີ້ບໍ່? ໂດຍ. ພໍ່ນ້ອງອັນນັ້ນມື້ນັ້ນ ບ່າວໄລສົ່ງບອກຢູ່. ອັນຜົວຜູ້ໃດກໍຢູ່ເຮືອນສົນບ້ານ. ໂດຍ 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 ພໍຮູ້ຢູ່ຜູ້ລາວໂຊຫະ. ເຈົ້າ ເຈົ້າ. ວ່າເພິ່ນວ່າຢາກໄປໂຮງໝໍແລ້ວ ໄປໂຮງໝໍ ບໍ່ທັນໄດ້ໄປໂຮງໝໍ ເສຍກ່ອນ. ໂດຍ ໂດຍ ໂດຍ. ມື້ນີ້ກໍໄປຍໍນ້ຳລົງລົດຊ່ອຍເຂົາເຈົ້າ ຍໍນ້ຳ ອັນສາວບຸນເພິ່ນມາເອົານ້ຳໄປອັນຊ່ວຍເຫຼືອ. ເຈົ້າ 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 ພີ່ນ້ອງເອີຍ ອັນນ່າ ທາງເຈົ້າຫັ້ນເປັນ ອັນ ຄືໄດ້ຍິນ ຂໍໂທດ ໄດ້ຍິນສາວແຕວວ່າເຈົ້າກໍເຄີຍມີຄອບຄົວມາກ່ອນບໍ່? ມີລູກແລ້ວບໍ່? ບໍ່. ອັນແບບມັນປະກັນບໍ່ ຫຼືວ່າເມຍຕາຍບໍ່ ຫຼືວ່າແບບໃດ? ປະກັນ. ໂສດມາຈັກເດືອນຈັກປີ? ເກືອບຮອດປີ. ປະເມຍກະດົນເຕີບ ຈັ່ງຄ່ອຍໄດ້ມາລົມກັບສາວແຕວ. ໂດຍ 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 ພີ່ນ້ອງເອີຍ ແລະ ອັນ ຂໍໂທດເດີ ພໍ່ແມ່ເຈົ້າກໍຍັງບໍ່ຢູ່ບໍ່? ຍັງ ແຕ່ວ່າເພິ່ນຄາວຽກ ເພິ່ນມາບໍ່ໄດ້ນະ. ໂອ້. ອາໄສເອົາຜູ້ໃຫຍ່ທາງພີ້ເພິ່ນອົບຮົມເອົາ ແລ້ວກະເຂົາວ່າຢູ່ນຳກັນໄປ ເຂົາວ່າເກີດຫຍັງຂຶ້ນ ເຂົາວ່າເຮົາບໍ່ນັ້ນກະມີຕັ້ງແຕ່ວ່າເຮົາຮັບຜິດຊອບເອງເລີຍ ແນວນັ້ນ ເພິ່ນເວົ້າລົມກັນຢູ່ ເຮົາກໍບໍ່ຊ່າງຊິວ່າເຮົາກໍໄດ້ ເພາະວ່າເພິ່ນມາບໍ່ໄດ້ ເພິ່ນຂີ່ລົດບໍ່ໄດ້ເດ້. ເພິ່ນເຖົ້າແລ້ວບໍ່? ໂດຍ ເຖົ້າແລ້ວ. ແຕ່ເພິ່ນກໍຮັບຮູ້ມານຳເບິດແລ້ວເນາະ. ໂອເຄ ໂອເຄ ພີ່ນ້ອງເອີຍ ເອົາລະ ບັດສົມມຸດວ່າໄດ້ແຕ່ງງອກແຕ່ງງານກັນ ເພິ່ນຊິມາໄດ້ບໍ່ຊະບັດນີ້? ຈັ່ງ ເພິ່ນໜ້າຈະມາບໍ່ໄດ້ຕິ. ໂອ້ ມັນກໍ ເພິ່ນຂີ່ລົດໄກບໍ່ໄດ້. ວ່າມັນກໍສຳຄັນເດ້ໂຕນີ້ເນາະ ມັນກໍຢາກໃຫ້ມາຄືວ່ານະ ແຕ່ລາວພັດມັນໄກຄືວ່າແຫຼະພີ່ນ້ອງເອີຍ ບໍລິຄຳໄຊເນາະ. ໂດຍ ເຈົ້າຢູ່ບໍລິຄຳໄຊໝ່ອງໃດເດ້ບັດນີ້? ເຄີຍໄປບໍ່? ບໍ່ເຄີຍຈັ່ງໃດ ຕອນບ່າວຕຽງເກີດເຫດ ຂ້ອຍໄປນອນຢູ່ຫັ້ນ ທາງລ່ອງຊານນີ້ເດ້ ເປັນເດືອນ ຢູ່ອີ່ຫຍັງວະ ປາກຊ່ອງ ອີ່ຫຍັງຈັກຢ່າງ ເມືອງອີ່ຫຍັງເກາະ. ໂອ້ ເມືອງປາກຊ່ອງ ເມືອງປາກຊ່ອງແຫຼະ. ເມືອງປາກຊ່ອງກໍຢູ່ພີ້. ແຕ່ຂ້ອຍໄປຕອນ ເພາະວ່າບໍລິຄຳໄຊກໍຢູ່ຂຶ້ນເມືອທາງວຽງພຸ້ນ. ບໍ່ ອັນບໍລິຄຳໄຊມັນມີເມືອງຢູ່ໃນໝ່ອງຕະຫຼາດ ເຂົາເຈົ້າຂາຍເຄື່ອງຢູ່ຫັ້ນນະ. ສັດປ່າບໍ່? ຮະ? ສັດປ່າ ບໍ່ແມ່ນສັດປ່າ ມັນຂຶ້ນເມືອງໄປສັງ ເມືອງທ່າພະບາດ ບ່ອນເຮົາຢູ່. ແຕ່ບໍ່ຮູ້ວ່າມັນມີຈັກເມືອງ ອັນທີ່ເຈົ້າເວົ້າປາກຊ່ອງນີ້ຢູ່ ເມືອງປາກຊັນຕິ. ປາກຊັນ ແມ່ນແຫຼະ ປາກຊັນ ບໍ່ແມ່ນ ກັບວຽງຫວາບໍ່? ບໍ່ແມ່ນປາກຊ່ອງ ແມ່ນ ກ່ອນຊິຮອດພຸ້ນຫັ້ນ ປາກຊັນຫັ້ນແຫຼະ ປາກຊັນຫັ້ນແຫຼະ ໝ່ອງບ່າວຕຽງ. ເມືອງປາກຊັນ ເຮົາພັດກາຍເມືອງປາກຊັນຫັ້ນໄປ 75 ຫຼັກ. ໂອ້ ໄກເຕີບ ຕິດກັບວຽງເລີຍເດ້ເນາະ ສາເນາະ. ແມ່ນ. ເອົາເນາະ ກິນນ້ຳເຢັນກັນ. ໂດຍໆ ໄດ້ແລ້ວ. ໂອເຄ ໂອເຄ ເອົາລົງກ່ອນ ດຽວມັນຊິບັງ. ເຈົ້າມີພີ່ນ້ອງຈັກຄົນ? ມີອ້າຍນ້ອງນຳກັນສາມຄົນ. ລູກກົກບໍ່ເຈົ້າ? ບໍ່ ລູກຫຼ້າ. ລູກຫຼ້າເລີຍ. ພີ່ນ້ອງເອີຍ ເປັນຜູ້ຫຼ້າເນາະ. ຄ່າດອງເທົ່າໃດສາວແຕວ? ຮະ? ແລ້ວແຕ່ຜູ້ໃຫຍ່ເພິ່ນ. ບໍ່ທັນວ່າບໍ່? ບໍ່ທັນໄດ້ວ່າກັນບໍ່? ບໍ່ຕ້ອງວ່າກັນຕິ ກ່ອນຊິມາຢູ່ນຳກັນແມ່ນບໍ່? ໄດ້ເຊີບໆກັນແດ່ລະບໍ່? ຍັງວ່າບໍ່ໄດ້ນອນ ຍັງວ່າ. ບໍ່ ອັນ ເວົ້າເລື່ອງຄ່າດອງ. ໂອ້ ເວົ້າເລື່ອງຄ່າດອງລາວ. ຂໍໂທດນຳ ເວົ້າເລື່ອງຄ່າດອງຫັ້ນນະ. 2 ລ້ານພໍເນາະ. ໄກ່ນ້ອຍຕົວໜຶ່ງ. ເອົາຫຍັງຫຼາຍ ໄກ່ນ້ອຍຕົວໜຶ່ງ. ເອົາຫຍັງຫຼາຍແທ້. ເຖົ້າແຮງແຫຼະ. ພໍ 2 ລ້ານ ໝູນ້ອຍຕົວໜຶ່ງກໍພໍ. ນະ. ພີ່ນ້ອງເອີຍ ກະນັ່ງລົດຈັກຊົ່ວໂມງເຈົ້ານັ່ງເພື່ອຊິມາຮອດພີ້? 7-8 ຊົ່ວໂມງ. ປາດໂທ້ ສ່ຳວຽງເນາະ. ບໍ່ທັນ ໂດຍ ສ່ຳດຽວກັບມາວຽງ. ທາງມັນງ່າຍແຫຼະຕິ? ກໍບໍ່ງ່າຍແຫຼະ ເພາະວ່າທາງສີ່ເລນນີ້ມັນກໍຕັດມາ ມາຮອດກາຍອັນ ປາກຊັນກາຍໜ້ອຍດຽວແນ່ບໍ່? ກາຍປາກກະດິງມາໜ້ອຍໜຶ່ງ. ບໍ່ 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 ກາຍປາກກະດິງເດ້. ແມ່ນໆໆ ໄປເມື່ອກີ້ນີ້ ກາຍປາກກະດິງມາໜ້ອຍດຽວ. ທາງງ່າຍຢູ່ຕິ? ງ່າຍຢູ່ ແຕ່ວ່າລົດເມມັນຈອດຫັ້ນຈອດນີ້ ເພາະວ່າທາງເສັ້ນນີ້ເຂົາເຈົ້າຕັດປາກກະດິງກັບວຽງຈັນເດ້. ໂດຍໆ ຕໍ່ໄປຕອນນັ້ນນະ ທາງຍາກໆແດ່ພີ່ນ້ອງ ຈັກໜ້ອຍຊ່ວງນັ້ນ ຄືວ່າແລ້ວເປັນປີສອງປີແລ້ວໄປກໍໄດ້ ບໍ່ໄດ້ໄປແຕ່ເຫິງລະ. ນີ້ວຽງຈັນຫັ້ນ ທາງເສັ້ນໃດກໍຊອດກັນເບິດເລີຍ. ໂດຍ ໄປນີ້ຈົນຫຼົງທາງ. ຄືໃນຮູບຢູ່ບໍ່ ລາວມາເຫັນລະ? ຄື. ຮະ? ຄື. ປົກກະຕິບໍ່ ຫຼືວ່າ ປົກກະຕິ. ປົກກະຕິ ສ່ຳກັນຕິ? ໂດຍ. ມາກະແນວບໍ່ໄດ້ໃສ່ຟິວຕົກຟິວເຕີຫຍັງເນາະ. ທຳມະຊາດເລີຍເນາະ. ໂດຍ. ແຕ່ວ່າເຫັນລາວໃນຮູບ ຮູ້ສຶກວ່າຊິໂຕນ້ອຍກວ່ານີ້ເດ້ ຕອນສາວແຕວໃຫ້ເບິ່ງນະ ແຕ່ພໍມາເຫັນລາວຕົວຈິງເພິ່ນໂຕໃຫຍ່. ເຈົ້າພໍດີພຽງບ່າລາວແມ່ນບໍ່? ແມ່ນບໍ່? ພໍດີພຽງບ່າລາວ. ຢ່າໄປນີ້ເດີ ຢ່າໄປສ້າງຖຽງສ້າງຫຍັງລາວຫຼາຍເດີ. ບາດດຽວຝ່າມືລາວເຮັດໃຫ້. ຕີບໍ່ສູ້ເມຍ. ໂອ້ ໄຄເລີຍ. ມີແຕ່ເມຍຕີ. ບໍ່? ເມຍຜູ້ກ່ອນຫັ້ນບໍ່? ແມ່ນແຫຼະ. ມີແຕ່ເມຍຕີ ເມຍຜູ້ກ່ອນກັບຜູ້ນ້ອຍໆຈັ່ງຊີ້ແຫຼະ. ມັນຢາກຕີນາງໃຫ້ຕີເລີຍ ເມື່ອຍຕີມັນເຊົາເອງ. ໂອ້ ສຸພາບບຸລຸດບໍ່ກ່ຽວກັນ. ອະດີດເດ້ເນາະ ຄືອະດີດກໍຄືອະດີດ. ຜູ້ຍິງນີ້ຄັນເຮົາບໍ່ມັກບໍ່ຮັກ ເຮົາຊິເອົາມາຕົບມາຕີ ເຮົາບໍ່ເອົາ ເຮົາເວົ້າຄວາມຊື່. ອໍ. ຄັນເຮົາເອົາມາເປັນລູກເປັນເມຍແລ້ວ ເຮົາກໍມັກ ເຮົາກໍຮັກນະ ເຮົາບໍ່ຕົບບໍ່ຕີ ມັນຢາກຕີ ຕີໂລດ. ນິໄສຜູ້ຍິງເນາະ ມັນກະຈອກກະແຈັກຢູ່ແລ້ວ. ໂດຍ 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 ໂດຍ. ຊອກຫຼອກແຊກແຫຼກຢູ່ແລ້ວ ອັນເລັກໆນ້ອຍໆກໍຢາກຄຽດຢາກງອນແລ້ວຫັ້ນນະ. ແມ່ນ. ນິໄສຜູ້ຍິງເປັນແນວນັ້ນໝົດ. ແມ່ນ ແມ່ນ ມັນຊິໃຈນ້ອຍກວ່າຜູ້ຊາຍ. ແມ່ນແຫຼະ. ຈັກໜ້ອຍພີ່ນ້ອງ. ໂອ້ ຄືຕີຜູ້ຍິງ ຕີມັນຕາຍ ມັນກໍຕາຍແຫຼະເນາະ ມັນຊິເອົາຫຍັງມາ ມັນບໍ່ມີທາງສູ້ເຮົາດອກເນາະ. ແມ່ນ. ກໍເວົ້າຄືນ້ອຍໆແບບນີ້ກໍບາດດຽວເທົ່ານັ້ນແຫຼະ. ນີ້ລາວເຮັດກ້າມໃຫຍ່ໆ ລາວເຮັດນີ້ ເອົາອີ່ຫຼີເນາະ ນ້ອງນິວ. ກໍແມ່ນຄວາມລາວຢູ່ພີ່ນ້ອງເອີຍ ແຕ່ເຮົາເອົາມາ ແຕ່ເກີດມາກໍບໍ່ເຄີຍຕີຜູ້ຍິງຈັກເທື່ອ. ໂອ້ ມີຕັ້ງແຕ່ຄຳວ່າເປັນໝູ່ເປັນຄູ່ກໍມີຕັ້ງແຕ່ຜູ້ຍິງຕີ. ເອົາລູກເອົາເມຍມາກໍມີຕັ້ງແຕ່ເມຍຕີ ເມຍເກົ່າຕີເກືອບຄູ່ມື້. ເຂົາຕີຍຸງໃຫ້ບໍ່ ຫຼືວ່າແບບໃດ? ເພາະວ່າຕີຍຸງແລະຄິ້ວຈົນແຕກພຸ້ນແຫຼະ. ໂອ້ໂຫ ໂອ້ຍ ແຕ່ໂຫດແທ້ ເມຍກໍໄດ້. ເອົາໄດ້ຊະໄດ້ເດີ ເບິ່ງຮັກສາໄວ້ດີໆໄດ້ເດີ ສາວແຕວເດີ. ຜູ້ຊາຍແບບນີ້ຫາຍາກໄດ໋ພີ່ນ້ອງເອີຍ ຄົນບໍ່ ຝ່າມືຕີບໍ່ເຖິງໃຈ ໄມ້ຟາດ ຟາດເຈົ້ານະ ຄິ້ວແຕກ ຫົວເຊີຍ ເຮົາກໍໄດ້ ເຮົາຫົວມັນແຮງເງິນນີ້ ແຮງຕີເຮົາອີກ ແຮງໄດ້ໃຈເພິ່ນ. ໂອ້ ຫ້ວຍ ບໍ່ລີນີ້ບໍ່ໄດ້ໄດ໋ ເຮັດແບບນັ້ນ. ແປກບໍ່? ໂອ້ ໝຸ່ນເນາະໄດ໋ ຂ້ອຍເຮັດ. ເຈົ້າບໍ່ໝຸ່ນ? ເມຍແລ້ວ. ຕ້ອງຢອກວ່າເຈົ້າໝຸ່ນເນາະ. ສູນຍາມໃດແມ່ນເຈົ້າໝຸ່ນ. ໂຢ ມັນກະມີຜິດຖຽງກັນຢູ່ພີ່ນ້ອງເນາະ ແຕ່ ກໍທຳມະດາແຫຼະ ຜົວເມຍເນາະ ລີ້ນກັບຟັນເນາະ. ໂດຍ ແຕ່ກໍບໍ່ເຖິງກັບຄຸມຕາຂອກຕາຂຽວຄືເຂົາເຈົ້າອັນນັ້ນດອກ ທຳມະດາ ທຳມະດາ. ເອົາ ພີ່ນ້ອງກໍເບິ່ງກັນໄປເນາະ ແລະ ຄິດວ່າຊິມາຢູ່ພີ້ເລີຍເນາະ. ໂດຍ. ປັກຫຼັກປັກຖານຢູ່ນຳກັນພີ້ເລີຍ. ເຈົ້າກະຮັບຮູ້ມາກ່ອນວ່າລາວເຄີຍມີຄອບຄົວ ມີລູກຄົນໜຶ່ງເນາະ. ລາວກໍບໍ່ຕົວະເຂົາ. ໂດຍ ໂດຍ ໂດຍ. ລາວກໍຖາມເຮົາວ່າ ເຈົ້າເຄີຍມີຄອບຄົວບໍ່? ໂດຍ. ເຄີຍມີ ເຮົາກໍບໍ່ໄດ້ຕົວະ ແລ້ວລາວກໍວ່າ ຂ້ອຍມີລູກຕິດຜູ້ໜຶ່ງ ຜູ້ໜຶ່ງລະຢູ່ນຳພໍ່ນຳແມ່ພຸ້ນ ຜູ້ໜຶ່ງລະຢູ່ນຳຂ້ອຍ ເຈົ້າບໍ່ລັງກຽດບໍ່? ເພິ່ນຖາມ. ໂດຍ ໂດຍ. ບໍ່ ໂດຍ ບໍ່ລັງກຽດດອກ ວ່າຂ້ອຍກໍພໍ່ຮ້າງຄືກັນ. ໂດຍ ໂດຍ. ລູກເຈົ້າກໍຄືລູກຂ້ອຍຫັ້ນແຫຼະ. ໂດຍ. ມານັ່ງນຳກັນພີ້ກໍໄດ້ ນ້ອງນິວ ເປັນຫຍັງ ນັ່ງກິນນ້ຳນຳກັນພີ້. ເຂີນບໍ່? ເຂີນແທນນະ ເບິ່ງຊົງນີ້. ໂອເຄ ພີ່ນ້ອງກະມາທັກຖາມລາວເນາະ. ອັນ ເຈົ້າເຮັດງານຫຍັງລ່າສຸດ? ເຮັດວຽກຫຍັງ? ກໍ່ສ້າງ. ໂອ້ຍ ມາຊ້າໂພດເນາະ. ບໍ່ ຄັນມາຊ່ວງຍົກເສົາຍົກຫຍັງໄດ້ ໃຫ້ລາວມາເຮັດເຮືອນ. ມັນຍັງບໍ່ໄດ້ຈ້າງ ບໍ່ໄດ້ຈ້າງຊ່າງເລີຍແຫຼະ. ມາຊ້າໂພດວ່າ. ພີ່ນ້ອງເອີຍ ມັນຈັ່ງບໍ່ເສຍເງິນຄ່າຊ່າງ. ເປັນເຮັດໄດ້ເບິດບໍ່? ບັນດາເຮັດເຮືອນເຮັດຊານນີ້ ໄດ້. ໂອ້ ຄັກແລ້ວພີ່ນ້ອງເອີຍ. ຕັດຫຼັງຄອກຫຼັງຄາແບບຈັ່ງໃດກໍໄດ້ ຂໍພຽງແຕ່ວ່າມີແບບໃຫ້ ຫຼືວ່າມີປະຫຼັງແຮ່ງດີ ເພາະວ່າມັນຊິໄດ້ຮູ້ໝົດທຸກຊອກທຸກມຸມເລີຍ. ສາມມິຕິບໍ່? ແບບບໍ່? ແບບ ຕົ້ນແບບເຄຫານະ ອາຊີວະນະ ເຄຫາເດ້. ແບບເຮືອນນະ ພັງວ່ານີ້. ຝຣັ່ງນີ້ເວລາມັນນັ້ນມານີ້ ມັນຈະມີຕັ້ງແຕ່ເສັ້ນເນາະ ຂີດຂະໜານກັນ ແລ້ວເຂົາຈະບອກວ່າເທົ່າຫັ້ນ ເທົ່າຫັ້ນ ເທົ່າຫັ້ນ ເທົ່ານີ້ ບ່ອນຫັ້ນບ່ອນນີ້ກໍ່ຂຶ້ນສ່ຳໃດ ມັນຈະມີແຕ່ໂຕປາສາດຕົວດຽວ ເຂົາຈະໝາຍຕິກໄວ້ໃຫ້. ເສຍແຕ່ລາວມາຊ້າໜ້ອຍໜຶ່ງ. ວ່າຊິເອົາໄປເຮັດ ຊັ້ນກໍຊິເອົາໄປເຮັດເຮືອນນ້ອງພອນນະ. ບໍ່ທັນແລ້ວ ມັນບໍ່ທັນແລ້ວ. ມັກແບບໃດສັ່ງມາເລີຍ ເຮັດໃຫ້. ສົມມຸດວ່າແທ້ຂ້ອຍຊິເຮັດເຮືອນຊ່ວຍເຫຼືອນີ້ ໄປບໍ່? ໄປເລີຍ. ພໍໄດ້ເງິນມາລ້ຽງເມຍເນາະ. ໂດຍ. ເອົາ ຟັງເບິ່ງຫຼັງ ສົມມຸດວ່າມີຫຼັງໜ້າເພື່ອໄດ້ຮ່ວມງານກັບລາວ ພີ່ນ້ອງເອີຍ ລາວເຮັດ ງານໃໝ່ສະບາຍເລີຍເນາະ. ງານໃໝ່ນີ້ເຄື່ອງມືເຮົາບໍ່ພ້ອມ. ບໍ່ມີເນາະ. ຕ້ອງ ເຮັດງານແຕ່ລະງານນີ້ ຄືເຮົາມາເລີ່ມຕົ້ນໃໝ່ຈັ່ງຊີ້ນີ້ ນັບໜຶ່ງໃໝ່ຈັ່ງຊີ້ນີ້ ມີຕັ້ງແຕ່ວ່າເຮົາຊື້ເອົາ ມັນຂາດຕົວໃດ ມີຕັ້ງແຕ່ວ່າເຮົາເອົາເງິນຈຳນວນທີ່ວ່າເຮົາເຮັດວຽກຫັ້ນແຫຼະ ຊື້ເອົາມາໃຊ້ວຽກໃນຫັ້ນ. ຫຼັກໆກໍສະຫວ່ານ ຫີນເຈຍ ອັນນີ້ເນາະ. ວ່າພື້ນລາວນີ້ລາວເຮັດເປັນເບິດນາ ແຕ່ວ່າ ຂາດແຕ່ເຄື່ອງມື ມັນລາວບໍ່ມີເຄື່ອງມື ບໍ່ມີທຶນຊື້ເຄື່ອງມື. ແຕ່ກີ້ກໍຢູ່ນຳພໍ່ແມ່ຄູບາອາຈານ ເພິ່ນກໍ 4-5 ປີກໍປັ້ນພະປັ້ນນາກ ງານສິນກໍໄດ້. ຖະໜັດທາງປູນແດ່ນະ ເບິ່ງຊົງນີ້ ທາງປູນນີ້. ທາງໄມ້ກໍໄດ້ ເຫຼັກກໍໄດ້ ອອກເຫຼັກກໍເປັນຢູ່. ໂອ້ ເຫຼັກກໍໄດ້ ແຕ່ບໍ່ເກັ່ງກໍພໍເຮັດໄດ້. ເຈົ້າ ເຈົ້າ ເຈົ້າ. ເພາະວ່າເປັນໂຕະທີ່ວ່າເຂົາເຈົ້າຈັດງອກຈັດງານ ເຂົາເຈົ້າເຊົ່າມານະ ມັນຫອກມັນຫັກ ເຂົາເຈົ້າກໍໃຫ້ເຮົາໄປຮັບເໝົາຈອດໃຫ້. ໂອ້ ໂດຍ ໂດຍ. ຮູບກໍມີເດ້ ຮູບນຳໂທລະສັບໜ່ວຍນັ້ນ ເອົາມາໃຫ້ເພິ່ນເບິ່ງໄໝ? ໂດຍ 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 ໂດຍ. ເຊື່ອມເຕັນ ເຮັດເຕັນໃຫ້ເຂົາເຈົ້າ. ກໍດີແລ້ວພີ່ນ້ອງເນາະ ໄດ້ຜົວຊ່າງ ວ້າ ສາວແຕ໋ວນີ້ ໄດ້ເຮົາໄປຕະຫຼອດ. ຄັກໆໆ ພໍດີແລ້ວ ມີທຶນມີຮອນມາກໍໃຫ້ລາວກໍ່ນີ້ ກຳແພງນີ້ ມັນໄດ້ເງິນໄດ້ທອງມາກໍ່ອ້ອມໂລດ. ໂດຍ. ຮອດພີ້ໂລດນີ້ ມັນຈັ່ງງູ ງ້ຽວ ບໍ່ໄດ້ຈ້າງຊ່າງດອກ. ໂດຍ. ເຮົາຢູ່ນີ້ເຮັດເອງນະ. ນີ້ກໍມີແລ້ວນີ້ ງູງ້ຽວມັນຈັ່ງບໍ່ລອຍເຂົ້າ ມັນຫົກ ບໍ່ເວົ້າໄດ້ຫາ ມັນຫົກເດ້. ຊາຍມັນສະ ຫີນສະໂພດ ເຮົາລະຕ້ອມຂຶ້ນ ເວລາແຂກຄົນມາເພິ່ນຍ່າງມັນບໍ່ງາມຕາ. ແມ່ນ. ເຮົາມ້ຽນຂຶ້ນຈັ່ງຊີ້ມັນຈະຄ່ອຍອັນນັ້ນ. ກໍເຂົ້າທ່າຢູ່ເດ້ ລາວມານີ້ບໍ່ ມາຈັກມື້ເນາະ. ແມ່ນ ແມ່ນ ແມ່ນ. ໄດ້ວຽກແລ້ວພີ່ນ້ອງເອີຍ. ຄັກຢູ່ ຄັກຢູ່. ອັນບັກຄຳຢ້ານບໍ່ ສາວແຕ໋ວ? ອ້າວ ໝໍນີ້ ແຂງຊ້ຳ ບໍ່ ໂອ້ ເພິ່ນຈັກວ່າເປັນ ບັດບອລລີທີມງານມານີ້ຢ້ານໄດ໋ພີ່ນ້ອງເອີຍ ໄຫ້ແຕ່ວ່າຊ່ວງໜຶ່ງຫາ ບັດຜູ້ນີ້ບັດຂ້ອຍເຫັນນຳຄລິບສາວບຸນນັ້ນ ລາວອຸ້ມເລີຍແມ່ນບໍ່? ໄປເຈີກັນ ເຈົ້າໄປຮັບແມ່ນບໍ່? ໂອ້ ຄືພະພຸດທະຮູບເຮົາປັ້ນນັ້ນກະ ເຮົາປັ້ນ ເຮົາເຮັດຊ່ອຍເປັນລູກມືເຂົາເຈົ້າໃຫ້ ຂຶ້ນໂປ້ ຂຶ້ນປັ້ນ ຂຶ້ນທາສີ ຕິດດອກໂຄມ ຂຶ້ນເກດ. ໂອ້ ພະພຸດທະຮູບອົງໃຫຍ່ເລີຍນີ້. ຕັ້ງສູງ 17 ແມັດນະ. ໂອ້ ຊິ້ນງານເນາະ. ໂດຍ. ສູງ 17 ແມັດ. ເຈົ້າ ເຈົ້າ ເຈົ້າ. ກະມີງານເທ ເຮັດຄອກໝູ ຄອກໝູແນວນີ້ແຫຼະ ເຮົາເຮັດ. ຢູ່ນີ້. ໂດຍ. ເຮັດຄອກໝູໃຫ້ເຂົາເຈົ້າແນວນີ້ແຫຼະ ມັນເປັນງານແບບອັນນັ້ນ. ໂດຍ ໂດຍ ໂດຍ. ເນຍ ງານເລີ່ມຕົ້ນກະເຮົາແຫຼະນີ້ ຢືນຢູ່ນີ້ ປັ້ນເຮັດນຳພໍ່ແມ່ຄູບາອາຈານເພິ່ນ. ກ່ອນຊິເປັນວຽກກະຍ້ອນພໍ່ແມ່ຄູບາອາຈານເພິ່ນແຫຼະ ບອກສອນ. ຢູ່ໃນວັດບໍ່? ໂດຍ. ໂອ້. ເຄີຍໄປອຸປະຖາກເພິ່ນເດ້ 4-5 ປີ ກະໄປເປັນວຽກຢູ່ຫັ້ນລະບໍ່? ເຈົ້າ ເຈົ້າ ອຸປະຖາກ. ໂດຍ. ຄັກໆໆ ໂອ້ ຢູ່ໃນພູພຸ້ນອັນນີ້ເນາະ ນີ້ເນາະ. ໂດຍ. ໂອ້. ບ່ອນເຮົາຢູ່ກະເປັນແບບໜ້າຜາເລີຍ ຮູບກະມີຢູ່ ເຮົາເອົາໄວ້ບັນທຶກໄວ້. ໂດຍ ໂດຍ. ເປັນຮູບວັດປ່າພູຜາຈັກ. ຊ່ວງເຈົ້າໄປປ່ານີ້ຕິ ເຈົ້າຖ່າຍຮູບມາໃຫ້ສາວແຕ໋ວເບິ່ງນະແມ່ນບໍ່? ຊ່ວງເຈົ້າເອົາຮູບໃຫ້ຂ້ອຍເບິ່ງ ເອົາຮູບລາວໃຫ້ຂ້ອຍເບິ່ງ. ແຕ່ວ່າແປກ ບັກຄຳບໍ່ຢ້ານເວີຍ ບໍ່ເນາະ. ເບົາລີນີ້ເຊີນໄດ້ ຊິອຸ້ມໄດ້. ຕອນໄປຢູ່ນຳເພິ່ນກະໄດ້ນຳທ່ຽວພວກຕ່າງປະເທດແດ່ ຄົນໄທແດ່. ໂອ້ ເນຍ ບ່ອນອັນໂຕນີ້ແມ່ນຜາຫຼັງວັດ ຢູ່ ວັດກະຢູ່ເທິງນະ. ບໍລິຄຳໄຊບໍ່ອັນນີ້? ຢູ່ແຂວງວຽງຈັນ. ອໍ ເມືອງທຸລະຄົມ ອ່າງນ້ຳງື່ມນະ ທາງຫຼັງ. ໂດຍ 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 ໂດຍ. ເຮົາໄປເຮັດວຽກຢູ່ນີ້. ໂດຍ. ຢູ່ໂຊນນີ້ນີ້ກະ ຈຸເຮົານີ້ແຫຼະຂຶ້ນໄປເຮັດຖານພະຢູ່ນີ້ໃຫ້ເພິ່ນ ພວກອັນເຂົາເຈົ້າອັນມາເປັນສັດທາ ໃຫ້ຈຸເຮົາຂຶ້ນໄປເຮັດໃຫ້. ກະ ເຈົ້າ ເປຫີນເປຊາຍຂຶ້ນນຳພູຫັ້ນແຫຼະ ເຮັດນຳພູ. ບຸກເບີກໃໝ່ໆນີ້ບໍ່ແມ່ນຂອງງ່າຍຈຸເຮົານະ. ຈັກໃຊ້ ຈັກດຶງສະລິງ ຈັກເປ້ຂຶ້ນ ຂຶ້ນຕາມໜ້າຜາ. ໂດຍ ໂດຍ. ນີ້ພະອາຈານ ໂອ້ ອົງນີ້ເດ້ ພີ່ນ້ອງເອີຍ ອົງນີ້ແຫຼະທີ່ວ່າຢູ່ນີ້ ໄປອຸປະຖາກອົງນີ້. ກະເພິ່ນນີ້ແຫຼະຄ້ຳດຶງຊ່ອຍໃຫ້ເປັນວຽກ ຄຳມ່ວນ. ອັນນີ້ເພິ່ນພາມາຫຼິ້ນ. ເຈົ້າ ເຈົ້າ. ຖືວ່າລາວ ພາລົງມາຫຼິ້ນ ຖືວ່າລາວກະ ມາກິນມາລາສະເຕ້ເພິ່ນວ່າ. ຖືວ່າລາວກະຢູ່ໃນວັດໃນວາມາກ່ອນເນາະ ກະໂອເຄແລ້ວພີ່ນ້ອງ. ດີ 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 ຊິໄດ້ມີອັນນີ້. ບ່ອນໃດເພິ່ນກະພາໄປເບິດນະ ຕາດຟອກຕາດຟານນັ້ນເດີ ພາໄປເບິດ. ທາງໃຕ້ນີ້ແມ່ນໄປຄວາຍເບິດເລີຍ. ອັນນີ້ກະອ້າຍເຮົາ ຂີ່ລົດອ້າຍເຮົານີ້ມາ ພາກັນມາ. ອັນນີ້ອ້າຍຄຳຕັນຂາຍອອນລາຍ ຂາຍເຄື່ອງໃຊ້ໄຟຟ້າ ອຸປະກອນຕ່າງໆ. ຄົນກາງນີ້ບໍ່? ບໍ່ ຄົນນີ້ບໍ່? ຜູ້ນີ້ເປັນທະຫານ ອັນນີ້ຊື່ອ້າຍເພັດ ຜູ້ນີ້ຊື່ອ້າຍຄຳຕັນ ອັນນີ້ເປັນອ້າຍ. ໂອ້ ທາງຫຼັງນີ້ແມ່ນພໍ່ແມ່ຄູບາອາຈານ. ເຈົ້າ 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 ເຈົ້າ. ຜູ້ທີ່ວ່າເພິ່ນສິດເພິ່ນສອນໃຫ້ນະ. ຢູ່ອັນປາກເຊເລີຍນີ້ເນາະ ຈຳປາສັກເນາະ. ຢູ່ອັນຕາດຟານ. ແມ່ນແຫຼະ ພໍໄປຢູ່ຕອນນັ້ນກໍໄດ້. ໂອເຄ ໂດຍ ໂດຍ ພີ່ນ້ອງເອີຍ ຖາມສາວແຕວຈັກໜ້ອຍໜຶ່ງ. ເດ້ໆ ບ່ອນວັດ ເອົາຄຸຍນຳລາວກ່ອນ ໄປຄຸຍນຳລາວກ່ອນຊັ້ນ. ນີ້ແຫຼະບ່ອນເຮົາເຮັດເຮົາສ້າງ ວັດ ໂດຍ ວັດປ່າພູຜາຈັນ. ໝ່ອງເຈົ້າໄປເຮັດບໍ່? ໂດຍ ກໍໄປອອກແຮງງານນຳເພິ່ນຢູ່ຫັ້ນແຫຼະ. ໂອ້ ໝ່ອງທ່ອງທ່ຽວນຳນະແມ່ນບໍ່ນີ້? ເປັນສູນປະຕິບັດທຳ. ແຕ່ວ່າເຂົາເຈົ້າກໍໄປທ່ຽວນຳແດ່ບໍ່? ໂອ້ ຄືວ່າງາມເນາະ. ໂດຍ ສ່ວນຫຼາຍກໍເຂົາເຈົ້າໄປທ່ຽວໄປເບິ່ງ ແລ້ວກໍຕົວໃດອັນນັ້ນເພິ່ນກໍເປັນສັດທາຂຶ້ນໃຫ້ຫັ້ນນະ. ເຈົ້າ ເຈົ້າ. ໂດຍ ເພາະວ່າເປັນວັດເດ້ ວັດປ່າພູຜາຈັນ. ຄືພໍ່ອອກແມ່ອອກເພິ່ນກໍໄປຖືສິນຫຼາຍຄົນ. ຢູ່ໃຕ້ບໍ່? ບໍ່ ຢູ່ເໜືອ. ຢູ່ເໜືອ ຢູ່ ບໍ່ຄ່ອຍຮູ້ປານໃດທາງວຽງ. ຢູ່ຕິດກັບອ່າງນ້ຳງື່ມເລີຍ ເຂົ້າໄປທາງບ້ານເກີນ ເຂົ້າໄປບ້ານນາເພີຍ. ໂດຍ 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 ໂດຍ. ອັນນີ້ກໍເປັນທີມງານແຫຼະນີ້ ທີມງານທີ່ວ່າເຂົາເຈົ້າຖ່າຍລົງ ເອົາໂດຣນຂຶ້ນບິນຖ່າຍຮູບພາບ. ເຈົ້າ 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 ຄັກໆໆໆແລ້ວ. ພີ່ນ້ອງ ລາວເປັນຊ່າງເນາະ ເປັນຊ່າງກໍດີລະ ມາຢູ່ພີ້ກໍຈັກຊິເຮັດຫຍັງບາດນີ້ ຄັນຊິທຳມາຫາກິນແບບໃດ ຄັນວ່າ ເຂົ້າຫາລຸງຫາປ້າແລ້ວ ເພິ່ນມັກພາເຮັດດອກ ຜູ້ໃຫຍ່ເພິ່ນມັກພາເຮັດ. ໂດຍ ໂດຍ ວ່າຄັນເຈົ້າມີວິຊາຕິດໂຕນີ້ ມັນກະງ່າຍ ພີ່ນ້ອງ ໄປເຮັດວຽກກໍ່ສ້າງກໍ່ສ້າງ. ເພິ່ນກໍວ່າຈອງໂຕໄວ້ແລ້ວວ່າຊັ້ນ ວ່າຊິໃຫ້ກໍ່ເຮືອນຫຼັງນັ້ນໃຫ້ແລ້ວນະ ແລ້ວຊິໃຫ້ກໍ່ໃຫ້. ໂອ້ ທົດສອບສີມືບໍ່? ໂດຍ ໂດຍ ໂດຍ. ອັນນັ້ນແຫຼະ ຍັງວ່າເສຍດາຍ ແຕ່ເຈົ້າມາຊ້າໂພດ ເຮືອນມັນແລ້ວເລີຍ. ເຮືອນແລ້ວເລີຍພີ່ນ້ອງເອີຍ. ເພາະວ່ານັ້ນໃຫ້ລາວເຮັດເລີຍນະ ບໍ່ຕ້ອງຈ້າງໃຜ ຈ້າງແຕ່ລົງມືເລັກນ້ອຍພໍ. ຢູ່ເຮືອນເຈົ້າພຸ້ນກັບຢູ່ບ້ານເຈົ້າພຸ້ນກໍບໍ່ໄດ້ມີເຮືອນບໍ່? ບໍ່ໄດ້ມີເຮືອນເປັນຂອງຕົວເອງບໍ່? ບໍ່. ຢູ່ນຳພໍ່ນຳແມ່ຢູ່ພຸ້ນ. ໃຜລ້ຽງເພິ່ນຊັ້ນນະບັດນີ້? ເອື້ອຍກັບອ້າຍເຂີຍ ອ້າຍເຂີຍປະຈຳການເປັນທະຫານ. ເບິ່ງເຮືອນຢູ່ຫັ້ນ. ໂດຍ ໂດຍ ໂດຍ. ເອື້ອຍຜູ້ໜຶ່ງກໍແຕ່ງແລ້ວກໍອອກໄປຢູ່ນຳຜົວ ມີເຮືອນເປັນຂອງຕົນເອງແລ້ວ. ໄຮ່ນາຕາກ້າກໍມີບໍ່ ຫຼືຊື້ເຂົ້າກິນ? ມີ ໄຮ່ນາຕາກ້າກໍມີສອງທົ່ງ ມີນາແຊງກັບນາປີ. ນາແຊງ 3 ໄຮ່ 3 ໄຮ່ 3 ໄຮ່ປາຍ. ກໍຫຼາຍເຕີບຢູ່ ແລ້ວກໍເນາະ ນາປີອັນເຮັກຕາໜຶ່ງ. ໂດຍ ໂດຍ ໂດຍ. ເພິ່ນກໍເວົ້າ ເພິ່ນວ່າ ຄັນວ່າບໍ່ມີບ່ອນເຮັດຢູ່ເຮັດກິນ ກໍມາເຮັດຢູ່ເຮັດກິນນຳເອື້ອຍນີ້ພີ້ ເຮັດໄຮ່ໃສ່ນາກິນເຂົ້ານຳເອື້ອຍນີ້ ເພິ່ນວ່າ. ໂດຍ ເພາະວ່າເພິ່ນກໍບອກແນວນັ້ນ. ໂດຍ ໂດຍ. ຖາມໜ້ອຍໜຶ່ງ ມັກໝ່ອງໃດຂອງລາວ? ຢ່າວ່າຊັ້ນວ່າຊີ້ເດີ. ມັກໝົດທຸກບ່ອນ ທັງນັ້ນກໍມັກ ມັກໃຈເພິ່ນແຫຼະ. ບໍ່ ລາວແທ້ເຈົ້າ ເຮົາບໍ່ຮູ້ວ່າເຈົ້າລົມກັນແບບໃດເນາະ ອັນນີ້ມັນຄວາມຮູ້ ເຮົາຕ້ອງຮູ້ກັນສອງຄົນລາວ ເພາະວ່າລາວຄຸຍກັນເດ້ ມັກຈິດມັກໃຈຫັ້ນແຫຼະ ເພາະວ່າລົມກະຖືວ່າເຂົ້າກັນດີ ໄປກັນ ນິໄສໃຈຄໍກໍຖືວ່າໂອເຄເນາະ. ພີ່ນ້ອງ ໃຜງາມກວ່າກັນ ຜູ້ກ່ອນກັບຜູ້ນີ້? ຜູ້ປັດຈຸບັນລະເນາະ. ຄຳຕອບມັນບີບລາວເອງເດ້ ຄັນລາວຊິບອກຜູ້ກ່ອນນະ ຕາຍ ມື້ແລງນອນເຮືອນບໍ່ໄດ້. ໄດ້ນອນນອກ. ຈຶ່ງຊິນອນໄດ້ກໍປີນຫຼັງໃສ່ກັນແຫຼະເນາະ. ມັກເບິດທຸກຢ່າງ ຕາມຄຸຍກັນນິໄສໃຈຄໍກໍຖືວ່າໄປກັນໄດ້ເນາະ. ໂດຍ. ເຈົ້າເດ້ຊັ້ນນະ ມັກໝ່ອງໃດຂອງລາວບັດນີ້? ມັກຄົນບໍ່ຕົວະ. ມັກຄົນບໍ່ຂີ້ຕົວະ. ລາວຖາມເຮົາ ເຮົາບໍ່ຕົວະຈັກເທື່ອ ຕອບຕາມຄວາມຈິງ. ເຈົ້າຮູ້ໄດ້ຈັ່ງໃດວ່າລາວບໍ່ຕົວະເຈົ້າ? ເອົາ ຜູ້ສາວເພິ່ນແຊັດຫາ ຂ້ອຍຍັງບໍ່ຕອບ. ຜູ້ສາວລາວແຊັດຫາເຈົ້າ? ແຊັດແບບໃດ? ແຊັດແບບໃດ? ອ້າຍເພິ່ນສົ່ງຮູບເຈົ້າ ສົ່ງຮູບຂ້ອຍໃຫ້ເຈົ້າເບິ່ງບໍ່? ຂ້ອຍກໍບໍ່ຕອບ. ຂ້ອຍຍັງງົງໆຢູ່ກັບລາວເວົ້າ. ຜູ້ສາວ ສາວນ້ອຍນະ ເຂົາເຈົ້າຖາມເຮົາເນາະວ່າ ໂດຍ ໂດຍ. ອາຍຸຈະອ້າຍຫຼາຍ ນ້ອງກໍບໍ່ກຽງດອກ ນ້ອງບໍ່ຕິ ວ່າຊັ້ນ. ຜູ້ສາວລະ ຢາກລົມກັບເຮົານີ້ ເຮົາລະບອກວ່າ ຜູ້ສາວມັກເພິ່ນ. ມັກ ເຮົາລະວ່າ ອາຍຸ ໃຫ້ແຊັດຖາມແຟນອ້າຍກ່ອນ ໃຫ້ແຊັດຖາມສາວແຕວເບິ່ງ ຄັນສາວແຕວອະນຸຍາດແລ້ວ ຈັ່ງຄ່ອຍຊິລົມ. ສາວແຕວບໍ່ຕອບ. ຮ້ອຍອີ່ຫຼີນີ້ ຄືມີຜູ້ສາວມາມັກເຈົ້າ ລະຫວ່າງເຈົ້າຄຸຍກັນກັບສາວແຕວນີ້ ໂດຍ ແລະເຈົ້າກໍບອກວ່າເຈົ້ານັ້ນມີແຟນແລ້ວ ໂດຍ ເຈົ້າກໍຕ່າງຢາກລອງໃຈຜູ້ນີ້ແດ່ບໍ່ ຫຼືວ່າຈັ່ງໃດ ໃຫ້ໂທ ໃຫ້ແຊັດມາຫາຜູ້ນີ້ ໂດຍ ແລ້ວຜູ້ສາວແຊັດມາຫາເຈົ້າ ແຊັດວ່າຈັ່ງໃດ? ເພິ່ນແຊັດວ່າຈັ່ງໃດ? ລືມລະ. ລາວກໍແຊັດຫາກັນກໍ ແຕ່ຜູ້ນີ້ບໍ່ຕອບ ກໍບໍ່ຕອບ. ບໍ່ ອັນຄວາມໝາຍຂ້ອຍຖາມວ່າ ເຈົ້າວ່າເຈົ້າມັກຄົນບໍ່ຂີ້ຕົວະ ເຈົ້າຮູ້ໄດ້ຈັ່ງໃດວ່າລາວບໍ່ຕົວະເຈົ້າ? ຖາມຄຳຖາມງ່າຍໆ ເຈົ້າຊິເຊື່ອໃຈລາວໄດ້ສ່ຳໃດ? ເຄິ່ງໜຶ່ງ. ເຄິ່ງໜຶ່ງ. ເອົ້າ ເພາະວ່າຄົນເຮົາຍັງຮັກກັນມາຢູ່ນຳກັນເດ້ເນາະ ແລ້ວເຈົ້າວ່າລາວບໍ່ຕົວະເຈົ້ານີ້ ອັນໃດຄືວ່າລາວບໍ່ຕົວະເຈົ້າ? ໂອ້ໂຫ ໄປບໍ່ເປັນແລ້ວບັດນີ້. ພີ່ນ້ອງເອີຍ ຄັນຄືໜຶ່ງອ້າຍລາວຊິບໍ່ຕົວະນີ້ ຄືລາວວ່າ ລາວກໍວ່າລາວເຄີຍມີລູກມີເມຍມາກ່ອນເນາະ ກໍບໍ່ຕົວະ ຜູ້ນີ້ກໍບໍ່ໄດ້ຕົວະ ຕ່າງຄົນຕ່າງບໍ່ຕົວະກັນຫັ້ນນະ. ອັນນີ້ບ່າວລີກໍຖາມ ຢາກຫຍອກເພິ່ນຊື່ໆດອກ ຮູ້ໄດ້ຈັ່ງໃດວ່າລາວບໍ່ຕົວະຫັ້ນນະ? ເພິ່ນຕອບບໍ່ໄດ້ບັດນີ້. ມາພີ່ຫຳ ໂອ້ ຢ້ານເບົາລີ ລີໄປ ຈອບເບິ່ງ ບັດຜູ້ໃຫຍ່ໆກວ່າພັດບໍ່ຢ້ານ ບັດເອີຍ ເພິ່ນຈັກວ່າຊິເປັນພໍ່ຂອງເພິ່ນແລ້ວພັດບໍ່ຢ້ານເນາະ. ເອົາ ຢ້ານອີ່ຫຼີໃດ໋ ແຕ່ເຮົາມານີ້ຢ້ານໃດ໋ ຫຼືວ່າຢ້ານຄົນສຽງດັງນີ້ບໍ່ ຈັ່ງໃດ? ຂ້ອຍເປັນຄົນສຽງດັງນະ ມັກເວົ້າວົງເວງວົງເວງຊີ້ແຫຼະ. ເພິ່ນພັດ ລອງໃຫ້ພໍ່ເພິ່ນອຸ້ມເບິ່ງດູ ໃຫ້ພໍ່ອຸ້ມເບິ່ງດູ ໄດ້ບໍ່? ລອງໃຫ້ພໍ່ອຸ້ມເບິ່ງດູ ໄດ້ ລອງອຸ້ມເບິ່ງດູ. ໂອ້ຍ ຢູ່ເສີຍເວີຍ. ພີ່ນ້ອງ ເອົ້າ ຊ່ວງນັ້ນຍິ້ມ ຜູ້ນັ້ນກໍເຂີນແທນຢູ່. ເອົາ ແນວໃດກໍແລ້ວແຕ່ ຍິນດີນຳເດີ ທັງສອງຄົນເດີ. ໃຫ້ຮັກໃຫ້ແພງກັນແຫຼະ ມາຢູ່ນຳກັນແຫຼະເນາະ. ໃຫ້ເປັນອັນນັ້ນແລ້ວ ຜົວແກ້ວເມຍທິບຊະ. ເອົ້າ ຍັງບໍ່ທັນຮອດມື້ແຕ່ງ ກະອວຍພອນໃຫ້ກ່ອນແລ້ວ ພີ່ນ້ອງເອີຍ. ໃຫ້ຢູ່ນຳກັນ ໃຫ້ຮັກໃຫ້ແພງກັນຫັ້ນແຫຼະ. ເພິ່ນກະມາຢູ່ນຳກັນ ໂດຍ ຕັ້ງແຕ່ເຮົາກະຄືຈະຮູ້ຫັ້ນແຫຼະເນາະ ພື້ນຖານລາວກະມາແຕ່ໃສ ລາວກະບອກເບິດແລ້ວຕິ ວ່າລາວເປັນຄົນມາແຕ່ໃສແຕ່ໃສ. ແຕ່ເພິ່ນ ມື້ນີ້ກໍພາກັນໄປຮື້ຟື້ນອະດີດ. ນອນຄຸຍກັນບໍ່? ບໍ່ ຮື້ຟື້ນກະທ່ອມນ້ອຍ. ໃຜພາໄປ? ສາວບຸນ. ສາວບຸນ. ນ້ຳຕາຈົນພໍຢາກຕົກພຸ້ນແຫຼະ. ຍັງກະທ່ອມນ້ອຍ. ຍັງບໍ່ໄດ້ລ້າງບໍ່? ລ້າງແລ້ວ ຍັງແຕ່ບ່ອນລ້າງຖ້ວຍ. ໂອ້ ໂອ້ ກະມາຖາມໄຖ່ລາວ ພີ່ນ້ອງເອີຍ ກະມາບໍ່ທັນເຫັນຈັກເທື່ອເດ້. ບ່າວລີກໍເຫັນແຕ່ຫຼາຍຄູ່ຫຼາຍຄົນເພິ່ນມາ ແລ້ວກະມາຢູ່ນຳກັນໄດ້ສອງຄືນ ສອງມື້ສາມຄືນ ສອງມື້ ສາມມື້ ສາມມື້ສອງຄືນ. ສາມມື້ກໍບໍ່ທັນຮອດ ສອງມື້ເຄິ່ງ. ມື້ແລງນີ້ເປັນຄືນທີສາມເນາະ. ໂດຍ. ເຂົ້າປະມານຢູ່ເນາະ. ໂດຍ ໂດຍ ໂດຍ. ສາວແຕວ ເຮືອນນີ້ສີຫຍັງເຮືອນນີ້? ສີຂາວ. ຮະ? ສີຟ້າ. ຟ້າ. ແມ່ນບໍ່? ເບິ່ງຄັກດູ. ສີຟ້າ. ນ້ອງນິວສີຫຍັງນ້ອງນິວ? ສີຊົມພູບໍ່? ໂອ້ ເຮືອນຄົນມີຄວາມຮັກເນາະ. ແນມໄປທາງໃດເປັນສີຊົມພູ. ໂດຍ ພີ່ນ້ອງເອີຍ ເຊື່ອວ່າຫຼາຍຄົນກໍຊິຜ່ານມາກ່ອນໃນຈຸດໆນັ້ນເນາະ. ມັນດີໄປເບິດແຫຼະ ອີ່ຫຍັງກໍໄດ້ຊ່ວງນີ້ ຮັກແພງກັນ ພີ່ນ້ອງເອີຍ. ໄປແນວນັ້ນເດີ ຍິນດີນຳເດີ ທັງສອງທ່ານເດີ. ໂດຍ ຢູ່ດີມີແຮງເດີ. ເດີນທາງປອດໄພ. ຍັງ ມີແຮງ ຈັກໜ້ອຍຊິໃຫ້ທ້າວນິວເພິ່ນມາຄຸຍນຳ ພີ່ນ້ອງເອີຍ. ກະນີ້ແຫຼະ ມາຄຸຍທັກຖາມທາງວັດທາງວາ ເພິ່ນພັກບໍ່ສາວແຕວ? ໂດຍ. ເພິ່ນບໍ່ໄດ້ເຮັດຈັກມື້ລະຫະ? ຫຼາຍມື້ແລ້ວ. ເພາະວ່າບ່າວລີມີເງິນຢູ່ລ້ານປາຍ ວ່າຊິມາ ອັນນັ້ນກໍຊິ ຄັນວ່າເພິ່ນເຮັດແລ້ວຊິຊື້. ເບິດງົບບໍ່? ງົບຂ້ອຍມີຢູ່ລ້ານປາຍ ດຽວຈັກຊິຊື້ຫຍັງໄດ້ເດ້ ມາຊ່ອຍ ປູນ ເພິ່ນນະ. ຊື້ປູນ ຊື້ບລັອກ ຊື້ນັ້ນຫັ້ນແຫຼະ ກໍຈັກຊິໄດ້ຊ່ຳໃດ. ປູນໄດ້ດອກ ບລັອກກໍບໍ່ພໍດອກ ເງິນລ້ານປາຍ ໄດ້ແຕ່ປູນ. ແຕ່ວ່າຈັກເພິ່ນຊິເຮັດຫຍັງ ປະເດັນວ່າຕອນນີ້ຫັ້ນນະ. ບັນໄດແລ້ວແລ້ວ. ມັນໜ້າຈະ ຫັ້ນແຫຼະ ປູນບວກບັນໄດຫັ້ນແຫຼະ. ລູກຕອກລູກຕິ່ງເດ້. ອັນນີ້ລາວພໍດີນະ ລາວເຄີຍເຮັດວັດຢູ່. ຊັ້ນໃສ່ລູກ ຕິດລູກຕອກລູກຕິ່ງ ເດີ ເອົາອິດນີ້ກໍ່ ລາວວ່າງ ເທຄານທັບ. ລາວໄປຊ່ອຍເດ້ ທຳບຸນນຳວັດເພິ່ນນີ້ ຢູ່ແລ້ວ ລາວເຄີຍເຮັດວັດມາກ່ອນຢູ່. ໄປພີ່ນ້ອງ ຢູ່ດີມີແຮງເດີ ແລ້ວຈັ່ງວ່າກັນເນາະ. ໂດຍ ໂດຍ ໂດຍ. ໄປ ໄປ ໄປ.